ທຸກຄົນ. ນີ້ ສາວມວຍ ແຊບບໍ່ກິນງົວ? ແຊບ. ແຊບເນາະ. ນີ້ທຸກຄົນ ຫຼັງຈາກເຂົາເຈົ້າກິນແລ້ວເນາະ ຊຸມເຮົາກະພາກັນລ້າງແລ້ວບັດນີ້ທຸກຄົນເອີຍ ເບິ່ງ. ຈັກເທົ່າໃດເດ້ເຂົາໃຫ້ເນາະ ເງິນເນາະ ເງິນຄ່າອັນລ້າງຖ້ວຍລ້າງຈານນີ້ນະ. ບໍ່ໃຫ້ຜູ້ລະ ຜູ້ລະແສນ. ບໍ່ແມ່ນນາ ຜູ້ລະ 20,000 ຂ້ອຍໄດ້ຍິນພໍ່ລາເວົ້າເດີ. ຄົນລະ 20,000 ຫວາ? ແມ່ນ. ເອີ ແລ້ວເຮົາຖາມເຈົ້າແດ່ ແຊບບໍ່ກິນງົວ? ກໍແຊບຢູ່ ແຕ່ບໍ່ອີ່ມເນາະ. ບໍ່ອີ່ມບໍ່? ແມ່ນ. ເຂົາແບ່ງໜ້ອຍໆ ໜ້ອຍໆ ບັດ ນ້ອຍ ບໍ່ແມ່ນນ້ອຍ. ບັດນີ້ເຮົາພັດອັນລ້າງເນາະ ຄືບໍ່ແບ່ງຫຼາຍໃຫ້ເຮົາເນາະ. ແມ່ນ. ແມ່ນເນາະ. ເຂົາເຊີນເຮົາມາເດ້. ຕຳຫຼັງອີກໄດ໋. ແມ່ນ ເຂົາເຊີນເຮົາມາເນາະ ເຮົາກໍຕ້ອງລ້າງທຸກຄົນ ເຮົາກໍຕ້ອງຮັບຜິດຊອບ. ແຕ່ວ່າເຂົາເຈົ້າກໍໃຫ້ເງິນຢູ່ ໃຫ້ກໍບໍ່ຫຼາຍທຸກຄົນ 20,000 ກີບ. ແຕ່ກະເຮັດຫັ້ນແຫຼະທຸກຄົນ ເພາະວ່າມັນເປັນອັນ ບ້ານເຮົາກະແບບນີ້ແຫຼະເນາະ ເວລາງານດອງກະເຂົາເຈົ້າອັນ ແບບວ່າເຊີນເນາະ ເຊີນອັນ ໃຫ້ໄປເຮັດຊ່ວຍຫັ້ນນະເນາະ ເຮັດຊ່ວຍເອົາພື້ນລ້າງຖ້ວຍລ້າງຈານແບບນີ້ແຫຼະ ຕັກນ້ຳ. ເຈົ້າຂອງກໍເອົາໂລດ ຂ້ອຍໃຫ້ເດ້. ມາ ມາທຸກຄົນ ດຽວລ້າງຖ້ວຍກ່ອນ ໃຫ້ກຳລັງໃຈໜ່ອຍເດີ.